ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍພາພີ່ນ້ອງເນາະ ເຂົ້າປ່າກັນອີກແລ້ວເນາະ. ຕອນນີ້ກໍຄືເຮົາເດີນທາງມາຮອດນາເປັນທີ່ຮຽບຮ້ອຍ ກໍຄືປົກກະຕິຫັ້ນແຫຼະເນາະ 3-4 ວັນກໍຈະມາເບິ່ງງົວເນາະ ໜຶ່ງເທື່ອເນາະ. ເພາະວ່າຊ່ວງນີ້ກໍຄືໄດ້ທ່ຽວໄປ ພາອີ່ພໍ່ເນາະ ໄປໂຮງໝໍຕະຫຼອດເນາະ ກໍຄືເຂົ້າໄປໃນເມືອງ ກັບມາບ້ານ ບຶດໜຶ່ງລືມອັນນີ້ ບຶດໜຶ່ງລືມອັນນັ້ນເນາະ ກໍທ່ຽວໄປທ່ຽວມາພີ່ນ້ອງ ກໍຄ່ອນຂ້າງຈະຫຍຸ້ງຍາກເນາະ. ເພາະວ່າຫຼາຍຄົນອາດຈະຄິດວ່ານຸ່ນບໍ່ລົງຄລິບແລ້ວບໍ່ ນູ່ນນີ້ນັ້ນເນາະ ບໍ່ແມ່ນ ກໍຄືນຸ່ນໄດ້ແຈ້ງໃຫ້ຫຼາຍໆຄົນໄດ້ຮັບຮູ້ນຳກັນເນາະ ວ່າພໍ່ນຸ່ນນະປ່ວຍ ຊ່ວງນີ້ນະ ໄປຖ່າຍຄລິບໄປຫຍັງກໍບໍ່ຄ່ອຍມີເວລາ ເພາະວ່າເຮົາຕ້ອງເດີນທາງໄປສົ່ງພໍ່ໃນເມືອງເນາະ. ມື້ທີ່ເຈັບໜັກກໍໄດ້ເຂົ້າໄປໂຮງໝໍ ບາດແພດເພິ່ນວ່າ ກໍດີຂຶ້ນແລ້ວ ເຮົາກໍພາກັບບ້ານເນາະ ແລ້ວກໍມາປົວຢູ່ບ້ານ ກໍໄດ້ປະມານອາທິດປາຍເນາະ ອາທິດກວ່າແລ້ວ. ແລ້ວກໍອາການພໍ່ກໍຄືຢູ່ໃນລະຫວ່າງການປິ່ນປົວປົກກະຕິເນາະ ແຕ່ວ່າມື້ວານນີ້ກໍຄື ມື້ຊືນ ບໍ່ແມ່ນມື້ວານ ມື້ຊືນນີ້ກໍຄືພໍດີຄົບຮອບເນາະ ທີ່ໝໍເພິ່ນນັດເຮົາເນາະ ບໍ່ແມ່ນໝໍແພດເດ້ ໝໍດູເນາະ ກໍຄືໝໍຜີຫັ້ນແຫຼະເນາະ. ເຮົາປົວຢູ່ບ້ານແດ່ ແລ້ວກໍເຮົາປົວທາງການແພດແດ່ ແລ້ວກໍປົວຢູ່ບ້ານແດ່ ກໍບໍ່ຮູ້ວ່າອາການຂອງພໍ່ນະ ມັນຈະດີຂຶ້ນສ່ຳໃດ ເພາະວ່າທຸກມື້ນີ້ກໍພະຍາຍາມກິນເຂົ້າໃຫ້ແບບໃຫ້ໄດ້ຫັ້ນນະ ລາວກໍພະຍາຍາມສຸດໆເນາະ. ແຕ່ລະມື້ກໍຄືຕ້ອງໄດ້ຕົ້ມເຂົ້າເນາະ ເຂົ້າຈ້າວແລ້ວ ແລ້ວກໍມາຕົ້ມອີກ ໃສ່ໄຂ່ ແລ້ວກໍບໍ່ໄດ້ໃສ່ຫຍັງ ໃສ່ຜັກກໍໃສ່ຜັກໜ້ອຍໜຶ່ງ ເພາະວ່າຕາມທີ່ລາວໄປກວດຫັ້ນນະ ເຂົາເຈົ້າວ່າພວກລະບົບລຳໄສ້ ພວກຕັບ ພວກຫຍັງຫັ້ນນະ ບໍ່ຄ່ອຍດີແລ້ວເນາະ ເອົາມັນໝົດຫັ້ນນະເນາະ. ແລ້ວບັດນີ້ກໍປົວທາງແພດແດ່ ແລ້ວກໍປົວທາງໄສຍະສາດແດ່ ອີ່ຫຍັງຕ່າງໆເນາະ ເຊື່ອຫຼາຍແນວເນາະ ເຊື່ອຜີສາງອີ່ຫຍັງຕ່າງໆເນາະ ອັນນັ້ນກໍມາປົວຢູ່ບ້ານເນາະ. ແຕ່ວ່າອາການທຸກມື້ນີ້ຄ່ອນຂ້າງແບບວ່າຈະກິນເຂົ້າໄດ້ແລ້ວເນາະ. ຊ່ວງກ່ອນໆນີ້ ໂອ້ໂຫ ພີ່ນ້ອງ ຫາແນວກິນວ່າຍາກແລ້ວເນາະ ຕົວເອງຊິຊອກແນວຊິແຕ່ງກິນວ່າບໍ່ຮູ້ວ່າຊິເຮັດຫຍັງໃຫ້ລາວກິນຫັ້ນນະ ຄວາມຫຍຸ້ງຍາກເນາະ. ແລ້ວກໍອີກຢ່າງກໍຄືແບບເດີນທາງໄປໃນເມືອງກັບມາບ້ານເນາະ ບຶດລືມອັນໜຶ່ງ ບຶດລືມອັນໜຶ່ງຢູ່ ກໍຄ່ອນຂ້າງຫຍຸ້ງຍາກພໍສົມຄວນເນາະ. ແຕ່ວ່າດຽວນີ້ກໍຄືພໍ່ຫັ້ນນະ ເອົາກັບມາບ້ານແລ້ວ ກັບມາບ້ານພໍດີຄົບຮອບມື້ຊືນນັ້ນ 10 ມື້ເນາະ ຕາມທີ່ໝໍເພິ່ນບອກ ໝໍດູຫັ້ນບອກ ແລ້ວກໍໃຫ້ມັດແຂນເນາະ ໃຫ້ມັດແຂນຢູ່ບ້ານຫັ້ນນະ ເພາະວ່າຕອນລາວເຈັບທຳອິດຫັ້ນນະ ເຂົາເຈົ້າແກ້ເຄາະໃຫ້ ແລ້ວກໍມັດແຂນໃຫ້ແລ້ວ ແລ້ວກໍພໍດີຄົບຮອບ 10 ມື້ ເຂົາເຈົ້າກໍມາຂ້າໝູເນາະ ຂ້າໝູແລ້ວກໍມັດແຂນ. ນຸ່ນກໍໄດ້ມັດແຂນພໍ່ມື້ຊືນຫັ້ນ ແລ້ວຢູ່ມື້ວານນີ້ກໍມ້ຽນເຮືອນມ້ຽນຊານເນາະ ເພາະວ່າເປື້ອນອີ່ຫຍັງຕ່າງໆ ມ້ຽນ ລ້າງຖ້ວຍລ້າງບ່ວງ ເອົາປົກປະໄວ້ເບິດແລ້ວ. ມື້ນີ້ກໍຈຶ່ງວ່າງແຕ່ເຊົ້າເນາະ ອັນນີ້ເຊົ້າກໍບໍ່ເຊົ້ານະ ຈະຮອດ 10 ໂມງແລ້ວ. ແລ້ວກໍພາພີ່ນ້ອງເດີນທາງມາ ຊິມາເບິ່ງງົວ ເພາະວ່າກໍຫຼາຍມື້ບໍ່ມາເບິ່ງງົວ ແລ້ວກໍອີກຢ່າງກໍຍັງໄຄເຈົ້າຂອງສວນຢາງພາລາທີ່ຢູ່ຕິດໃກ້ໆ ຕິດນາຂອງເຮົາຫັ້ນນະ ເຂົາເຈົ້າກໍບໍ່ມີວຽກຊ່ວງນີ້ ກໍເລີຍມາເຝົ້າຢາງຫັ້ນ ມາລັດງົວຊ່ວຍ. ໂອ້ຍ ຂອບອົກຂອບໃຈເພິ່ນຫຼາຍໆເນາະ ທີ່ເພິ່ນກໍຍັງໃຈດີ ຍັງເຫັນໃຈເຮົາຊັ້ນຊະ ເພາະວ່າເປັນຊ່ວງທີ່ແບບວ່າຄ່ອນຂ້າງຍາກລຳບາກທີ່ສຸດເນາະ. ແລ້ວກໍລາວມາເຝົ້າ ໂຕໃດທີ່ແບບວ່າມັນມັກອອກຫັ້ນນະ ລາວກໍບອກເຮົາເດ້ ລາວກໍບອກເຮົາວ່າ ມັນໂຕນີ້ໂຕນີ້ເນາະ. ແຕ່ວ່າອີ່ພໍ່ວ່າ ໄຄຄີງກ່ອນ ຊິມາຈູງເອົາກັບບ້ານເນາະ ລາວກັບນ້ອງຊາຍ ເພາະວ່າຄັນວ່າບໍ່ແມ່ນນ້ອງຊາຍກັບອີ່ພໍ່ນີ້ຈູງງົວບໍ່ໄດ້ເນາະ. ນຸ່ນກັບອີ່ແມ່ນີ້ແລ້ວວັບເນາະ ບໍ່ໄດ້ແລ້ວ. ດຽວແນວໃດກໍນຸ່ນກໍຊິພາພີ່ນ້ອງເນາະ ຂຶ້ນເມືອເບິ່ງງົວຂອງເຮົາ ບໍ່ໄດ້ມາເບິ່ງ 3-4 ມື້ແລ້ວ ຊິເປັນແນວໃດກໍບໍ່ຮູ້ຄືກັນພີ່ນ້ອງ. ມີແຕ່ຄົນຢູ່ແຄມສວນເນາະ ກໍຄືຄົນປູກຢາງພາລາແຫຼະ ໄດ້ມາເຝົ້າຕາງພີ່ນ້ອງ. ດີແຕ່ວ່າເຂົາເຈົ້າຍັງໃຈດີເນາະ ມາເຝົ້າ ງົວອອກກໍບອກເນາະ ງົວເຂົ້າກໍບອກ ເອີຍ ກໍໄຄໆເນາະ ຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງ. ດຽວຊິເປັນແນວໃດກໍຊິພາພີ່ນ້ອງໄປເບິ່ງງົວ ແລ້ວກໍຊິພາພີ່ນ້ອງເນາະ ມາຊອກຢູ່ຫາກິນອີກເນາະ. ຍາມນີ້ກໍບໍ່ຮູ້ວ່າຊິກິນຫຍັງ ຊ່ວງນີ້ກໍຄືມີດອກໄມ້ທີ່ຄ້າຍໆຄືດອກແຄ ເປັນສີຂາວໆນີ້ ເຕັມທົ່ວປ່າ ແຕ່ວ່າໝູ່ບ້ານຂອງນຸ່ນນະກິນເນາະ. ດຽວຊິພາພີ່ນ້ອງໄປເບິ່ງກ່ອນວ່າກຳລັງແບບ ກຳລັງງາມເລີຍ ວ່າເຮົາຊິເກັບໄດ້ບໍ່ ເພາະວ່າມັນສູງແດ່ເນາະ ແຕ່ລະຕົ້ນພຸ້ນ. ເວົ້າມາກໍຢູ່ທາງໜ້າພຸ້ນ. ໂອ້ ເຫັນຂາວໆຢູ່ແຖວພູພຸ້ນນະ ເນາະ. ແຖວຫ້ວຍນ້ຳນີ້ນະ ດຽວນີ້ນ້ຳກໍຄ່ອນຂ້າງຈະນ້ອຍລົງແລ້ວເນາະ ເພາະວ່າກະເຂົາເຈົ້າມາຊອກປູຊອກປາ ຊອກແນວຢູ່ແນວກິນປົກກະຕິເລີຍທາງນີ້ນະ ຈົນຊອກຫຍັງບໍ່ເຫັນຫຍັງແລ້ວ. ເຮົາມາຄິດວ່າຈະຄື 2-3 ປີກ່ອນນີ້ ໂອ້ຍ ນຸ່ນພາພີ່ນ້ອງມາເລາະຕາມຫ້ວຍນີ້ນະ ເຫັນປູບັກຫຼາຍເນາະ ມັນຄານອອກມາຕາກແດດນະ ຄັກຂະໜາດ. ວ່າດຽວນີ້ມາ ໂອ້ຍ ເວົ້າບໍ່ຫຼາຍກໍຍັງຫຼາຍຢູ່ປານີ້. ຢາກມາອັດຄອນຢູ່ ແຕ່ວ່າຊ່ວງນີ້ກໍຄືນຸ່ນວ່າແຫຼະ ໄປໃສມາໃສບໍ່ໄດ້ ແຕ່ວ່ານ້ຳນີ້ຢາກຂຸ່ນ ໜ້າຈະມີຄົນອັດຄອນຢູ່ເທິງພີ່ນ້ອງ. ເດ້ ມາບໍ່ໄດ້ມາລ້າໆ ໄປແວ່ເກັບໝາກຫຼອດນຳພໍ່ເຖົ້າເນາະ ລາວເກັບໃບກະທຽມໃຫ້ພ້ອມ ມີໝາກຫຼອດກັບກະທຽມເນາະ ໃບຜັກທຽມ ເອົາໄປກິນຢູ່ນາ ລາວບອກ. ພໍດີເລີຍ ມາຮອດກໍເປັນຊ່ວງທີ່ແບບວ່າແດດອີກແຮງໜ້ອຍໜຶ່ງແຫຼະ. ໂອ້ຍ ມັນຜູ້ໃດເອົາລົດຫຍັງມາຈອດຢູ່ນີ້ ລົດຊິ່ງບໍເນາະ ທາງອີກນີ້. ໂອ້ຍ ເຫັນແລ້ວງົວນະພຸ້ນ ໃຄມັນບໍ່ໄປໂລະໄກນີ້ ຢູ່ແຖວແຄມຖຽງນາຊື່ໆ. ນີ້ຈະເປັນບັນຍາກາດຢູ່ທົ່ງນາເຮົາເນາະ ໃນຊ່ວງລະດູແລ້ງພີ່ນ້ອງ. ນີ້ຈະປະມານນີ້ເລີຍເນາະ ແຕ່ທາງໃສ່ປາທາງຝັ່ງນ້ຳພຸ້ນຍັງຂຽວອຸ້ມທຸ່ມຢູ່ເນາະ ແຕ່ບັນຍາກາດຢູ່ທົ່ງນາເຮົານີ້ຄ່ອນຂ້າງຈະແຫ້ງແລ້ງ ແລ້ວກະ 2-3 ວັນກ່ອນນີ້ຝົນຕົກມາກະເຮັດໃຫ້ມີຫຍ້າຂຽວໜ້ອຍໜຶ່ງເນາະ. ນີ້ຫຍ້າທີ່ຕາຍໄປນະກະເລີ່ມປົ່ງເລີ່ມຂຽວໜ້ອຍໜຶ່ງລະ. ເຮົາຊິພາພີ່ນ້ອງມາເບິ່ງງົວຫັ້ນວ່າຍັງຄົບບໍ່. ໂອ້ຍ ໂອ້ຍ ມາແຕ່ລະເທື່ອແມ່ນໄດ້ຂໍແລ້ວມາແປງຫົວ. ນີ້ມັນຢູ່ເປັນຈຸ່ມຢູ່ແຖວນັ້ນ ແຖວໃກ້ໆໄຄເນາະ. ມາແຕ່ລະເທື່ອ ໂອ້ ໂລະເທິງພູພຸ້ນເດ້ ໂລະແຖວມໍ່ໆນະ ໄຄເນາະ ບໍ່ໂລະໄກແລ້ວຕິ ມີຄົນມາຈັດການຫຼາຍນີ້. ໂອ້ ບໍ່ຄົບຕິເນາະ ເຄືອໜ້ອຍແທ້. ເດ້ ແກ້ງນີ້ນີ້. ເກືອ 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 ນີ້ມານຳກົ້ນລະ. ນີ້ງົວຂອງລາວ. ໂອ້ ໂຕທີ່ເປັນຕຸ່ມເປັນແມງ ຄິດວ່າມັນຊິບໍ່ລອດ ລອດເສີຍເນາະ. ງົວນຸ່ນເນາະ ມັນເປັນອັນພະຍາດພີ່ນ້ອງ. ອີ່ພໍ່ປ່ອຍປະຖິ້ມມັນຊ່ວງກ່ອນນີ້ນະ ຖິ້ມມັນຢູ່ກາງປ່າຢູ່ເທິງພຸ້ນ ມັດໃສ່ເຊືອກເນາະ ໂລະໃຕ້ໂລະເໜືອຄົນດຽວ. ສຸດທ້າຍກໍຄືຕຸ່ມມັນແຕກແລ້ວດຽວນີ້ນີ້ພີ່ນ້ອງ. ສະພາບຄີງມັນບໍ່ຄືຄົນອື່ນ. ອີ່ພໍ່ເອົານ້ຳມັນນະມາຖອກໃສ່ຄີງມັນ ນ້ຳມັນໂຕສີດຳມັນນະ ຖອກໃສ່ ເພາະວ່າເພື່ອມັນຊິດີຂຶ້ນຫັ້ນແຫຼະເນາະ. ບໍ່ແມ່ນວ່າເຮົາຊິຖອກມັນທໍລະມານມັນດອກ ເຮົາປົວມັນຊັ້ນຊະເດ້. ດຽວນີ້ຕຸ່ມແຕກໝົດແລ້ວ. ຕອນຊ່ວງກ່ອນນີ້ມັນອາຍໝູ່ເດ້ ມັນໄປໂລະລີ້ແລ້ວກໍຢ້ຽມ. ດຽວນີ້ມັນດີຂຶ້ນແລ້ວເດ້. ໂອ້ ເນາະ ດີຂຶ້ນ. ເບິ່ງແດ່ ຜິວໜັງມັນຍັງຈົນລອກໝົດເອີຍເນາະ ຂົນມັນຍັງລ່ອນໝົດເດ້. ຂອງນຸ່ນ ງົວໂຕຜູ້ນີ້ຍັງໂຕດຽວນີ້ພີ່ນ້ອງ ໂຕແມ່ຍັງໂຕໜຶ່ງເນາະ ຂອງນຸ່ນ. ເຫຼືອນັ້ນກໍຂອງນ້ອງຊາຍແດ່ ຂອງພໍ່ແດ່ເນາະ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນໂຕນ້ອຍນີ້ 11 12 ເອົາແມ່ນວ່າ ຫຼືຄືວ່າເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ຍ ນັບໄປນັບມາລືມ ສອງ ສີ່ ຫົກ ແປດ 10 12 14 14 ໂຕເນາະພີ່ນ້ອງ. ຍັງເຫຼືອ 14 ໂຕ ເຫຼືອນັ້ນກໍຄືຂາຍເນາະ ຂາຍເກືອບວ່າໝົດ. ງົວມີທັງໝົດຊ່ວງນາຫັ້ນນະ ມີທັງໝົດປະມານ 28 ໂຕນີ້ແຫຼະ ແລ້ວກໍຂາຍຍັງແຕ່ 14 ໂຕ. ທັງຂາຍທັງມັນຕາຍເດ້ ຕາຍກໍຫົກໂຕເຈັດໂຕເນາະ. ແລ້ວກໍເຫຼືອນັ້ນກໍຂາຍ ຂາຍປົວພໍ່ແດ່ ປ່ວຍ ກໍເກັບສ່ວນໜຶ່ງກໍຄືມັດແຂນ ມື້ວານຊືນນີ້ກໍວ່າ ຄິດວ່າໜ້າຈະມັດນ້ອຍເນາະ ແລ້ວກໍເອີ້ນແຕ່ແບບຍາດທີ່ແບບວ່າເປັນຍາດແທ້ໆເນາະ ຂອງແມ່ ແລ້ວກະຂອງພໍ່ເນາະ ມາມັດແຂນ. ສຸດທ້າຍບໍ່ແມ່ນ ຍາດເຮົາມັນຫຼາຍເນາະ ເອີ້ນມາກໍໜ້ອຍຢູ່ ໄປບອກເນາະ ແຕ່ລະເຮືອນ ແຕ່ວ່າຄ່າໝູໂຕໜຶ່ງເກືອບບໍ່ພໍກິນພີ່ນ້ອງ. ໝູກໍເປັນໂຕໃຫຍ່ເດ້ ບໍ່ແມ່ນໂຕນ້ອຍເນາະ. ແລ້ວກໍມີແຕ່ໝູຫັ້ນ ແລ້ວກໍເຂົາເຈົ້າກໍເຮັດຫຼາຍເມນູເນາະ ພາກັນກິນ. ມື້ນັ້ນກໍກິນພໍປະມານ ພາກັນພັກ ເພາະວ່າພໍ່ຍັງບໍ່ຫາຍດີຫັ້ນນະ ຍັງເຈັບຢູ່. ແຕ່ວ່າຮອດມື້ມັດເຮົາກໍໄດ້ມັດຫັ້ນແຫຼະເນາະ. ດຽວເອົາເກືອໃຫ້ມັນກ່ອນ. ມັນກໍຮູ້ພັກບ່ອນຮົ່ມນີ້ດັກເນາະ ຄິດວ່າບໍ່ຮູ້ຊັ້ນເນາະ. ເຮົາຈະເອົາເກືອໃຫ້ມັນເນາະ. ເກືອ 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 ເຮີ ເກືອ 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 ເກືອ. ໂຕງົວນ້ອຍນີ້ ສົງສານ ຊ່ວງກ່ອນມັນເປັນພະຍາດ ຊ່ວງນີ້ຫາຍດີແລ້ວກໍດີໃຈນຳງົວ. ເກືອ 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 ເກືອ. ເອົ້າ ຄືວ່າບໍ່ມີໃຜສົນໃຈມັນເນາະ. ເກືອ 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 ເຮີ ເຮີ ເຮີ. ໂອ້ ບໍ່ມີໃຜກິນເດ້ເນາະ. ນຸ່ນກໍຈື່ໄດ້ວ່ານຸ່ນມາເບິ່ງອັນງົວ ໜ້າຈະອາທິດທີ່ແລ້ວເນາະ. ງົວນີ້ມີທັງໝົດ 14 ໂຕ ແຕ່ວ່າໂຕໜຶ່ງຫັ້ນນະເຈັບໜັກເນາະ ອີ່ພໍ່ຈູງເມືອປະຢູ່ອັນເທິງພຸ້ນ ຢູ່ໜອງປາເນາະ. ແຕ່ວ່າເບິ່ງສັງເກດໄປມາໄປມານີ້ພີ່ນ້ອງ ມີໂຕໜຶ່ງນ້ອຍໆນີ້ ໄສ້ບືມັນຍັງບໍ່ຂາດເທື່ອພີ່ນ້ອງ ຫາກະເກີດໃໝ່ ບໍ່ມີໃຜເບິ່ງເດ້. ໂອ້ ບໍ່ຮູ້ຊ້ຳເດ້ໂຕນີ້ ຫາກະເກີດໃໝ່ເນາະ ໄດ້ສະມາຊິກໃໝ່ແລ້ວ. ເນາະ ເບິ່ງດີໆ ໄສ້ບືມັນຍັງບໍ່ຂາດເທື່ອພຸ້ນເດ້. ບໍ່ມີໃຜຮູ້ໄດ້ວ່າມັນງົວນີ້ເກີດລູກນີ້ເນາະ. ພໍດີທັງໝົດກໍ 15 ໂຕເນາະ. ຕອນແລກຫັ້ນນະເຫຼືອ 14 ແລ້ວ ແຕ່ວ່າໂຕໜຶ່ງຫັ້ນມັນເປັນພະຍາດ ເປັນຫຍັງຮູ້ ອັນຢູ່ອັນທ້ອງມັນແບບວ່າເປື່ອຍນະ ກໍເລີຍເອົາໄປປົວຢູ່ພຸ້ນເນາະ. ເອົາໄປສັກຢາ ແລ້ວກໍໃສ່ຢາ ດີກໍດີໄປເນາະ. ຄືໂຕນັ້ນນະ ຖ້າແມ່ນໂຕຊິຕາຍນີ້ຕາຍແລ້ວ ຖິ້ມຢູ່ປາແກຢູ່ເທິງ ເພາະວ່າສັກຢາກໍຄືວ່າເຫງົາ ບາງມື້ກໍນອນສະສຸສະຊາຍແຖວນັ້ນ. ຄັນບໍ່ສັກຢາເບິ່ງກໍຄືວ່າຊິລອດເນາະ. ອີ່ພໍ່ກໍເລີຍເອົານ້ຳມັນມາທາຄີງຫັ້ນ ທີ່ມັນເປັນຕຸ່ມຫັ້ນນະ ນ້ຳມັນດຳໆຫັ້ນນະ ອັນໂຕເຂົາເຈົ້າແປງລົດຫັ້ນນະ ນ້ຳມັນລິນຫວາ ນ້ຳມັນຫຍັງຈັກຢ່າງນີ້ແຫຼະ. ແລ້ວບັດນີ້ປ່ອຍຖິ້ມຢູ່ປ່ານີ້ເກືອບວ່າ 2 ອາທິດ ແລ້ວກໍຜູ້ໃດມາກໍມາເລາະເບິ່ງມັນເບິ່ງເນາະ ບາງທີກໍຈວບ ບາງທີກໍບໍ່ຈວບ ພີ່ນ້ອງ ຈົນຄິດວ່າ ໂອ້ຍ ມັນໜ້າຈະຕາຍກາງປ່າເນາະ. ແຕ່ສຸດທ້າຍກໍຄືລອດ ລອດມາໃນສະພາບທີ່ພີ່ນ້ອງເຫັນນັ້ນແຫຼະເນາະ. ແຕ່ວ່າໂຕນີ້ຫາກໍເກີດໃໝ່ ໂອ້ ດີໃຈສຸດໆ. ເບິ່ງໄປເບິ່ງມາແມ່ນງົວເກີດໃໝ່ ດີໃຈ ຍັງບໍ່ອັນນັ້ນເນາະ ໜ້າຈະເກີດປະມານ 3 ມື້ 4 ມື້ທີ່ເຮົາບໍ່ມານີ້ແຫຼະເນາະ. ນີ້ແມ່ນແຕ່ລູກງົວ ແລ້ວກໍອັນແມ່ພັນນີ້ມີໜຶ່ງໂຕ ສອງໂຕ ສາມໂຕ ສາມ ແລ້ວກໍສີ່ໂຕ ຫ້າໂຕ ຫົກ ອັນໂຕນັ່ງພຸ້ນ ພໍ່ພັນມີແຕ່ໂຕດຽວນີ້. ເຫຼືອນີ້ແມ່ພັນໝົດນີ້. ພໍ່ພັນນະ ໂຕຜູ້ນະ ໝົດຄອກ ມີໂຕດຽວນີ້ ໂຕໃຫຍ່ນະ. ເຫຼືອນັ້ນກໍຂາຍອອກ ເພາະວ່າມັນມີບັນຫາ ຄືພີ່ນ້ອງເຫັນນັ້ນແຫຼະເນາະ. ຈັກມັນເປັນຫຍັງ ເປັນກວ່າຫຼາຍຊະນິດ. ຫຼັກໆກໍຄືເຮົາລ້ຽງບໍ່ລອດ ເວົ້າມັນໝົດເນາະ ຄົນບໍ່ຫຼາຍຢູ່ເຮືອນ ມັນກໍເລີຍເປັນຈັ່ງຊັ້ນ. ໂຕນີ້ກໍໜ້າຈະທ້ອງໃຫຍ່ແລ້ວໄດ໋ນີ້ ໂຕອື່ນກໍເນາະ ຍັງມີ ສີ່ ຫ້າ ຫົກ ມີຫົກແມ່ເນາະ. ຄັນເກີດກໍແຕ່ລະປີກໍໄດ້ປີລະຫົກໂຕ. ຄັນມັນເປັນພະຍາດກຳໄລຢູ່ເນາະ ລ້ຽງງົວ. ຖ້າມັນເປັນພະຍາດແລ້ວມັນໄວວານະ ຄືປີນີ້ຫັ້ນ. ໂຕເທິງນີ້ກໍເປັນ ໂອ້ ໂຕເທິງຫັ້ນກໍບໍ່ແມ່ນໂຕແມ່ ໂຕຜູ້ເນາະ ໂຕກະເທີນ. ຫຼັງຈາກທີ່ເບິ່ງງົວແລ້ວເປັນທີ່ຮຽບຮ້ອຍເນາະ ລົງມາສວນກ້ວຍພີ່ນ້ອງເດ້. ມາເບິ່ງກ້ວຍໂຕໃດແກ່ ແລ້ວກະເຮົາກໍຈະຕັດເອົາກັບບ້ານເນາະ. ປະໄວ້ນີ້ກະບໍ່ມີຜູ້ໃດມາຕັດດອກເຮືອນນູ້ນນະ. ແຕ່ວ່າມາເບິ່ງສະພາບອັນນີ້ແລ້ວມັນແກ່ຢູ່ ແຕ່ວ່າມັນກ້ວຍແບບວ່າ ກ້ວຍຫາດໜາວ ເຂົາວ່ານີ້ແຫຼະ. ມັນອອກດອກຊ່ວງໜາວຫັ້ນນະ ມັນອອກອັນ ໝາກປີຍັງຊ່ວງໜາວ ມັນກໍເລີຍເປັນແນວນີ້. ມາເບິ່ງແຖວນີ້ກ່ອນ. ໂອ້ ຕົວນີ້ແກ່ເຕັມທີ່ໄດ້ນີ້ ລູກໃຫຍ່. ດຽວຈະມາຕັດອັນນີ້ແຫຼະເນາະ. ນີ້ ຜ່າຟັນເລີຍ. ໂອ້ຍ ມັນຊິລົ້ມເບື້ອງໃດວະນີ້ ຟ້າລົມຂຶ້ນມາທາງນີ້ນະ. ໄດ້ລະ. ເມື່ອກີ້ແລ້ວມາເບິ່ງອັນນີ້ກໍໜ້າຈະແກ່ແລ້ວແຫຼະ ແຕ່ວ່າມັນເປັນກ້ວຍຊະນິດນ້ອຍ ກ້ວຍຫອມຫັ້ນນະ ນ້ອຍໆ. ຕັດຮອບໜ້າຊະ ເບື້ອງຕົ້ນມັນກໍບໍ່ຄ່ອຍງາມປານໃດລະເນາະ ກ້ວຍກໍນ້ອຍໆ ແຕ່ວ່າກ້ວຍຫອມເດ້ນະ. ເຮົາຈະເອົາກັບບ້ານເນາະ. ຫຼັງຈາກຕັດກ້ວຍແລ້ວໆເນາະ ເຮົາກໍຈະມາເລາະຊອກເກັບຜັກເນາະ ເດ້. ລະດູສຸດທ້າຍແລ້ວທີ່ເຮົາຈະໄດ້ກິນຜັກແກບເນາະ ເກັບແບບນີ້ເລີຍ ເອົາມືຫຼົກ ຄັນໄດ້ຮາກແຮງຄັກເນາະ. ໜຶ້ງຈ້ຳແຈ່ວແຊບ ບໍ່ຊັ້ນກໍຊຸບກິນຄືນຸ່ນຊຸບຫັ້ນ ຊຸບໃສ່ໝາກກອກເນາະ. ຊ່ວງກ່ອນນີ້ປ່ອຍງົວແລ້ວມັນບໍ່ຄ່ອຍງາມເນາະ ງົວລາວຢຽບ. ຄັນບໍ່ປ່ອຍງົວ ໂອ້ ເກັບບໍ່ໝົດແນວກິນຢູ່ນານີ້. ແຕ່ວ່າປ່ອຍງົວແລ້ວມັນບໍ່ງາມປານໃດເນາະ ງົວຢຽບ. ກຳລັງດອກເລີຍ ກຳລັງເລີຍ ແຊບເນາະແບບນີ້. ດອກກໍບໍ່ແກ່ ຄືອັນນີ້ມັນຜັກແກບນ້ຳເນາະ ນີ້ດອກຂາວໆຈັ່ງຊີ້ເຮົາບໍ່ກິນເນາະ ບໍ່ແຊບບໍ່ຫວານຊັ້ນຊະ. ເຮົາຈະກິນດອກເຫຼືອງນະນີ້. ເລາະເກັບດຸດໜຶ່ງເນາະ ຕາມທົ່ງນານີ້ ຈົວເປັນຊຸມໃຫຍ່ໆເລີຍ. ອອກວັນທີຂີ້ຄວາຍພີ່ນ້ອງ ວິຕາມິນລ້ວນໆ. ມືລູກເກັບຈັ່ງຊີ້ແຫຼະ. ດອກເຫຼືອງຈັ່ງຊີ້ແຫຼະ ແຊບນະ. ນີ້ ເຂົາເຈົ້າລ້ຽງງົວມໍ່ໆນີ້ນະ ມັນມາຕໍ່ແຕ່ງົວເຮົານີ້ ຍອມແຫຼະ. ເກັບຜັກພີ່ນ້ອງເດີ ເກັບຜັກນຳກັນ. ນຸ່ງເຄື່ອງຍາວເນາະ ປານນັ້ນແດດແທ້ແດດວ່າຊ່ວງນີ້ນະ ສວຍແບບຊີ້ແດດແຮງເນາະ. ພີ່ນ້ອງ ຫຼັງຈາກທີ່ແບບເກັບຜັກມານະ ເກັບໄປເກັບມາ ເກັບໄປເກັບມາ ເກືອບວ່າຊົ່ວໂມງປາຍພີ່ນ້ອງ ໄດ້ປະມານນີ້ ມັນເກັບແຕ່ຜັກແກບລ້ວນໆເລີຍ. ແບບນີ້ເລີຍ ດອກເຫຼືອງໆ ມີທັງແບບ ອັນນີ້ເຮົາໃຈອອກກໍໄດ້ເນາະ ບໍ່ໃຈເຮົາກໍ ເຮົາໜຶ້ງແລ້ວກໍ ເວລາເຮົາກິນເຮົາຮູດເອົາ ຮູດເອົາ ກິນແຕ່ໃບເນາະ. ອັນນີ້ກໍຖິ້ມຄືເກົ່າ ແຕ່ກໍລ້າງໃຫ້ສະອາດຊັ້ນຊະ. ໄດ້ພໍກິນແລ້ວ ກ້ວຍກໍໄດ້ແລ້ວ. ມື້ນີ້ໜ້າຈະບໍ່ຕັດຟືນເນາະ ປົກກະຕິມານີ້ບໍ່ພາດທີ່ຈະຕັດຟືນຕ່າງເມືອ. ເຮົາຈະມາກິນໝາກຫຼອດຂອງເຮົາພີ່ນ້ອງ. ໂອ້ ໂອ້ ຮ້ອນ ຮ້ອນ ຮ້ອນແທ້ ຮ້ອນວ່າ. ໃບກະທຽມທີ່ຄຸນຕາເຖົ້າເນາະ. ໂອ້ຍ ໄຊນີ້ເປື່ອຍໜ້ອຍໜຶ່ງເດ້. ສົ້ມ ອື້ຫື ໝາກຫຼອດ ຍົວໆ ນ້ຳລາຍໄຫຼ. ມາເດີພີ່ນ້ອງ ກິນສົ້ມນຳກັນ. ມື້ນີ້ແຈ່ວນີ້ນຸ່ນກຽມມາເລີຍນະ. ປົກກະຕິຄືມາລ້າໆເນາະ ມື້ນີ້ຮູ້ແຕ່ວ່າມາແລ້ວເຮົາຕ້ອງຜ່ານນາພໍ່ເຖົ້າ ເອົາແຈ່ວມາໂລດ. ບໍ່ໄດ້ໃສ່ເຂົ້າຂົ້ວ ແຕ່ວ່າແຊບໆເລີຍ ແຈ່ວມັນຊີມຢູ່ບ້ານນະ. ຄືນ້ຳລາຍ ນີ້ຕ້ອງຍິ້ມໆໆໜ້ອຍໜຶ່ງ. ແຊບ. ຊ່ວງນີ້ບໍ່ຮູ້ຊິໄປຫຍັງພີ່ນ້ອງ ຍ້ອນວ່າວຽກແດ່ ແລ້ວກະບວກແຫ້ງແລ້ງ. ແຕ່ວ່າທາງລຸ່ມພຸ້ນນະ ຝົນຕົກຕະຫຼອດ ແຖວບ້ານພຸ້ນບໍ່ຕົກ. ມື້ໜ້າຊິລອງພາພີ່ນ້ອງໄປຊອກຫາໜໍ່ໃກ້ໆ ບ່ອນນັ້ນ ເຈົ້າຊອກທາງລຸ່ມມາ. ຫຍ້ຳເລີຍ. ແກ່ນໝາກຫຼອດມັນຈະມັນໆ ສົ້ມຫວານ. ອຸ້ຍ ເຂົ້າຕາ ນົວໆ ມັນເຂົ້າຕາ. ຈັບໝາກເຜັດແລ້ວກໍມາຈັບຕາເນາະ. ໂອ້ຍ ຄັກ ໄຫ້ບຳບາດນີ້ແຫຼະ. ແຈ່ວມັນກໍແຊບແທ້. ຢູ່ໝູ່ບ້ານໂນ້ນນະ ເຂົາເຈົ້າໄປຫາໜໍ່ນີ້ໄກໆ ບ່ອນມໍ່ໆ ກໍຄືແບບຜູ້ໃດກໍຫາ ໄປບໍ່ໄດ້ ໄປບໍ່ໄດ້. ຄັນໄປນີ້ເຂົາເຈົ້າຂີ່ລົດໄປໄກອີກ ແລ້ວກໍຍ່າງປະມານ 4-5 ຊົ່ວໂມງນີ້ແຫຼະ ຮອດບ່ອນຫາໜໍ່ນະ ບ່ອນທີ່ມີຫຼາຍ. ເຂົາວ່າ ບໍ່ວ່າມີຫຼາຍບໍ່ມີຫຼາຍ ບໍ່ເຄີຍໄປຈັກບາດ. ຢາກໄປຢູ່ ແຕ່ເບິ່ງເຂົາເຈົ້າກໍໄປແຕ່ລະເທື່ອ ບາງເທື່ອເຂົາເຈົ້າໄປນອນນະ ໄປນອນປ່າເລີຍ ເຮົາກໍບໍ່ກ້າໄປເນາະ. ແຊບ ແຊບ. ບໍ່ແມ່ນອື່ນດອກ ບ່ອນທີ່ເຂົາເຈົ້າໄປນະ ມັນໄກຈາກໝູ່ບ້ານ ແລ້ວມັນເປັນປ່າແບບປ່າເລິກແທ້ໆນະ ມີເສືອມີຫຍັງໃນໝູ່ບ້ານນີ້ນະ. ມັນໝົດໆເນາະ ມັນອັນຕະລາຍ. ເຂົາເຈົ້າມັກໄປຫັ້ນນະ ເຂົາເຈົ້າເປັນນາຍພານພໍແຮງແລ້ວ ລວກປ່າເກັ່ງ. ຄືນຸ່ນພາພີ່ນ້ອງໄປຕອນນັ້ນ ນາຍພານສາວຫັ້ນ ແມ່ຂອງໝູ່ນຸ່ນເນາະ ເຂົາເຈົ້າໄປນີ້ ບາງເທື່ອກໍໄປນອນປ່າເກືອບວ່າເປັນເດືອນຈຶ່ງກັບມາກໍມີ. ໄປແບບຄືພີ່ນ້ອງເຫັນຫັ້ນແຫຼະ ຮົກປ່າ ຮົກປ່າລຳບາກທີ່ສຸດ. ນຸ່ນໄປຕອນນັ້ນນະ ບໍ່ແມ່ນວ່ານຸ່ນບໍ່ຢາກໄປອີກເດ້ ເຂົາເຈົ້າບໍ່ຊວນນຸ່ນໄປ ເຂົາເຈົ້າວ່າສົງສານ ເພາະວ່າບໍ່ເຄີຍໄປລົກປ່າແບບປ່າເລິກແທ້ໆນະເນາະ. ໄປແລ້ວແບບວ່າມັນບໍ່ທັນເຂົາຫັ້ນແຫຼະ ໄປແລ້ວແບບເຮົາຍັງເປັນນາຍພານຂອງປອມຊັ້ນເນາະ ເຮົາໄປແລ້ວບັດນີ້ເຂົາຍັງໄດ້ຖ້າເຮົາແດ່. ເວລາຍ່າງເວລາຫຍັງເຂົາໄວໆ ເຂົາຮູ້ສຶກຄືເຮົາແບບຍັງໄປຊ້າຈັ່ງຊັ້ນນະເນາະ. ພີ່ນ້ອງ ມາເດີ ມາເດີ ບໍ່ມາໄດ້ກິນໝົດປາກເລີຍ. ເຜັດ ກິນຢ່າງໜ້ອຍໜຶ່ງເນາະ ຈັ່ງມາຕ້ອນນ້ອງ. ມື້ນີ້ນຸ່ນວ່ານຸ່ນຊິພາພີ່ນ້ອງມາເບິ່ງງົວໂລດ ມາເກັບດອກໄມ້ທີ່ແບບວ່າມັນເປັນກິນເນາະ ແຕ່ວ່າກໍຄືແບບຫຼຽວໄປແລ້ວມັນສູງໆ ແຖວເທິງພຸ້ນນະ. ຄັນວ່າເຮົາບໍ່ປ້ອມຕົ້ນໄມ້ນະ ຈະບໍ່ໄດ້ກິນດອກເນາະ. ໄວ້ມື້ໜ້າໄປຊອກບ່ອນອັນກົກມັນຢາກຕ່ຳໆໜ້ອຍໜຶ່ງເນາະ ຊິພາພີ່ນ້ອງໄປເກັບເຮັດລວກກັບແຈ່ວກໍແຊບ ຊຸບກໍແຊບເນາະ. ແລ້ວກໍເປັນດອກໄມ້ທີ່ແບບວ່າມັນບານຢູ່ກາງປ່າ ມັນສະອາດອີກເນາະ. ດຽວມື້ໜ້າຄ່ອຍພາພີ່ນ້ອງໄປເລາະເກັບເນາະ. ມື້ດຽວມື້ນີ້ກະເບິ່ງງົວແລ້ວ ເກັບຜັກກະໄດ້ແລ້ວ ກ້ວຍກະຕັດເນາະ ດຽວກໍຊິໄດ້ກັບບ້ານເນາະ ເພາະວ່າກະເມືອເບິ່ງພໍ່ເນາະ. ຕອນແລງຈັ່ງຊີ້ກໍຄືແບບເຮົາກໍຕ້ອງຜັດປ່ຽນກັນໄປກັບເປັດກັບໄກ່ເນາະ. ອັນນີ້ໜ້າຈະປະມານ 2 ໂມງປາຍ ເຂົ້າ 3 ໂມງເນາະ ປະມານນີ້ແຫຼະ ພໍດີເລີຍ. ເມືອກໍມັນກໍໄກຢູ່ເນາະ ມາຮອດເຮືອນແລ້ວກໍເຮົາກໍກຽມເມືອຄົວເມືອສວນ. ຄັນນຸ່ນບໍ່ໄດ້ເມືອກໍແມ່ນນ້ອງຊາຍເມືອປົກກະຕິເລີຍພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນຂໍອະນຸຍາດເປັນພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.